ສະບາຍດີລູກຄ້າປີຊີປີເນາະ, ມື້ນີ້ນ້ອງຈະມາອັດຄລິບລູກຄ້າໄດ້ເບິ່ງເຄື່ອງເດີ. ອັນນີ້ເປັນສາມບລັອກແຟັກເຕີໝົດເດີ, ແຕ່ວ່າແນວປະກອບກັບອັນອັບເກຣດມັນຈະແຕກຕ່າງກັນເນາະ. ດຽວເຮົາໄປມາດູອັນນີ້ກ່ອນເນາະ. ລຳແລກເນາະ ຖັງຄາບອນ ບາວແປດແຫວນເນາະ, ເກັບສຽງ FM5 ເລົາຢູ່ຂ້າງໃນເປັນເລົາໂປລີກອນເນາະ ຈາ 50 ແຕ່ວ່າໃສ່ກ້ອງແວດຮັນເຕີເດີ. ນີ້ເຄື່ອງໃສ່ກ່ອນ ມີຮັບປະກັນເດີ ຖ່າຍໃຫຍ່. ຕົວນີ້ກໍແຟັກເຕີ ກໍເກັບສຽງ F5 ກໍເລົາໂປລີກອນ ກໍຖັງຄາບອນ ແຕ່ວ່າເປັນບາວບລັອກທູເນາະ 16 ແຫວນເນາະ, ລາຄາຍັງແພງກວ່າຕົວນີ້ເນາະ. ແພງກວ່າຕົວນີ້ ກ້ອງເບສເອເນາະ ສາຍໃຫຍ່ ເຄື່ອງມີຮັບປະກັນເດີ. ຕົວນີ້ກໍຄືກັນ ເປັນເຫຼັກແປດແຫວນ ເປັນກ້ອງແວດຮັນເຕີເດີ ເກັບສຽງ FR5 ກໍເລົາໂປລີກອນ50 ເຊັນເນາະ. ຄືຫາທາງເນາະ ມັນຈັ່ງອັບເດດຕາມສະເຕັກຂອງລູກຄ້າເດີ. ຖ້າຈະເອົາດຳ ອັນນີ້ເປັນແດງກໍມີເນາະ, ຖ້າຈະເອົາດຳ ອັນນີ້ເປັນຂາວກັບດຳກໍມີເນາະ. ຖ້າຈະເອົາອັນນີ້ເປັນສີທອງເນາະ ສີຂາວໆນີ້ກັບແດງໆ ໄດ້ມີໝົດເດີ ຕາມສະເຕັກລູກຄ້າຢາກໄດ້ຍັງໄງເນາະ. ນ້ອງຈະບອກເດີ ທາງຮ້ານນ້ອງຍັງໄປມີອັນເກັບເງິນປາຍທາງເນາະ. ຖ້າລູກຄ້າຢາກເອົາກໍ ຈ່າຍເງິນກ່ອນ ນ້ອງຈັ່ງ ສົ່ງເຄື່ອງໃຫ້ລູກຄ້າເດີ. ນີ້ ຖ້າເກັບປາຍທາງນີ້ມັນອັນຕະລາຍເດີ. ເຄື່ອງມັນຈຳນວນຫຼາຍເນາະ ເຂົາກໍຈັ່ງຮູ້ວ່າ ມີແຕ່ກ່ອງແນວນ້ອຍໆ ກໍເປັນເງິນ14 15 ລ້ານນີ້ ໂອ້ ເປັນໄປບໍ່ໄດ້ເນາະ. ກັບເຂົາຮູ້ ເຂົາກໍຈະເອົາຄ່າເຄື່ອງແພງເນາະ ຄ່າລົດຄ່າຫຍັງແພງເນາະ. ຖ້າລູກຄ້າຄົນໃດສົນໃຈກໍແຊັດເຂົ້າມາຫາເດີ ນ້ອງຈັ່ງຕິດເບີໄວ້ຢູ່ໃນຄລິບນີ້ເນາະ. ເຄື່ອງມີຮັບປະກັນໝົດເດີ ຮັບປະກັນເປັນຊຸດລົດນີ້ເປັນອັນປີໜຶ່ງ ເລົາຫຍັງກໍຮັບປະກັນໝົດ ດິງບໍ່ຖືກບໍ່ແມ່ນ ມັນເປັນກັບເລົາ ນ້ອງກໍສົມມຸດປ່ຽນເລົາໃໝ່ໃຫ້ເນາະ. ຖ້າເປັນກັບຊຸດລົດ ນ້ອງກໍຈະປ່ຽນຊຸດລົດໃຫ້ເນາະ. ຕອນຊື້ນ້ອງກໍຈະແຖມລູກປືນໃຫ້ເນາະ ແຖມລູກປືນໃຫ້ໜຶ່ງກັບ ມີສູບຕຳລຸມ ມີອຸປະກອນສ້ອມແປງເນາະ ມີຄົບເລີຍເນາະ. ນີ້ທາງຮ້ານກໍຈະມີຫຼາຍເຄື່ອງເດີ ມີຕົວ C2 ແຟັກເຕີ ແທັກຕິໂກ ຕຸບເອ M4 K2 ເນາະ ມີໝົດເດີ ມັນຈະເປັນເຄື່ອງໃຊ້ກ່ອນໝົດເດີ. ຂອບໃຈລູກຄ້າເຂົ້າມາເບິ່ງຄລິບຂອງຂ້ອຍເນາະ ຝາກກົດໄລ ກົດແຊ ກົດຕິດຕາມເດີ ຂອບໃຈຫຼາຍໆເດີ.